ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ, ຂ້າພະເຈົ້າ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບອະນຸຍາດຈາກປະທານກອງປະຊຸມ ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດຂຶ້ນປະກອບຄວາມເຫັນ ບົດລາຍງານກ່ຽວກັບການໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ທີ່ສະເໜີໂດຍຕາງໜ້າລັດຖະບານ ຊຶ່ງແມ່ນທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ກ່ອນອື່ນຂໍສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດວຽກງານກໍ່ສ້າງສ້ອມແປງເສັ້ນທາງຢ່າງຕໍ່ເນື່ອງ, ພ້ອມທັງລະດົມທຶນສົມທົບຈາກຜູ້ປະກອບການ ແລະ ປະຊາຊົນ ເຂົ້າໃນການກໍ່ສ້າງ ແລະ ສ້ອມແປງເສັ້ນທາງ. ແຕ່ງົບປະມານທີ່ຈັດສັນໃຫ້ແຕ່ລະປີເພື່ອມາກໍ່ສ້າງ ແລະ ສ້ອມແປງເສັ້ນທາງ ແມ່ນບໍ່ສາມາດຕອບສະໜອງໄດ້. ເມື່ອທຽບໃສ່ປັດຈຸບັນ, ຖະໜົນຫົນທາງຢູ່ໃນສະພາບທີ່ເປ່ເພຢ່າງໜັກໜ່ວງ ແລະ ບໍ່ທັນສ້າງເງື່ອນໄຂຕໍ່ຄວາມຕ້ອງການຂອງການພັດທະນາໃນໄລຍະໃໝ່ ເພື່ອເຊື່ອມໂຍງເຊື່ອມຈອດຕາມແລວເສດຖະກິດພາກພື້ນທີ່ກຳນົດເອົາ ສປປ ລາວ ເປັນປະເທດບໍລິການທາງຜ່ານໃນຂົງເຂດພາກພື້ນ ແລະ ສາກົນ. ຮຽນທ່ານປະທານ, ບັນດາທ່ານທີ່ເຄົາລົບ ແລະ ນັບຖື. ເພື່ອຮັບຈັດຕັ້ງປະຕິບັດນະໂຍບາຍການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງແກ່ປະເທດ, ຄະນະປະຈຳສະພາແຫ່ງຊາດຂໍສະເໜີບາງຄຳເຫັນດັ່ງນີ້. ໜຶ່ງ, ໃຫ້ລັດຖະບານຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ, ກະຊວງການເງິນ, ກະຊວງອຸດສາຫະກຳການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນຄົ້ນຄວ້າອອກນິຕິກຳກຳນົດຫຼັກການ ແລະ ໜ້າວຽກໃຫ້ມີຄວາມກຸມ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາໃນການຈັດຕັ້ງປະຕິບັດແຕ່ລະໂຄງການ. ສອງ, ໃຫ້ລັດຖະບານຈັດລຽງບຸລິມະສິດຂອງໂຄງການທີ່ຈະໄດ້ຮັບນະໂຍບາຍຊຸກຍູ້ສົ່ງເສີມ, ຈຳກັດໂຄງການທີ່ເປັນເປົ້າໝາຍເຮັດທົດລອງ ໂດຍສະເພາະທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼວງຫຼາຍ, ອີງໃສ່ຄວາມສາມາດຕົວຈິງ, ສະໜອງງົບປະມານຂອງລັດ. ພ້ອມກັນນັ້ນກໍຊຸກຍູ້ສົ່ງເສີມໃຫ້ທຸກພາກສ່ວນທຸລະກິດເຂົ້າຮ່ວມໃນການຟື້ນຟູສ້ອມແປງເສັ້ນທາງຕາມເງື່ອນໄຂ ແລະ ເປົ້າໝາຍກຳນົດ. ພາຍຫຼັງການຟື້ນຟູສ້ອມແປງເສັ້ນທາງໃຫ້ໂຮງຮຽນແລ້ວ, ລະດົມໃຫ້ຜູ້ປະກອບການທີ່ນຳໃຊ້ເສັ້ນທາງດຳເນີນທຸລະກິດການຂົນສົ່ງ ແລະ ການຂົນສົ່ງສິນຄ້າ ເສຍຄ່າທາງຕາມອັດຕາທີ່ເໝາະສົມ ດ້ວຍວິທີການເກັບຄ່າຜ່ານທາງດ້ວຍລະບົບທັນສະໄໝ, ໃຫ້ລັດເຮົາມີລາຍຮັບ ແລະ ສະສົມທຶນໃນການກໍ່ສ້າງສ້ອມແປງໃຫ້ເຂົ້າສູ່ລະບົບປົກກະຕິ. ສ່ວນລົດບັນທຸກການບໍລິການສາທາລະນະປະເພດລົດເບົາ ບໍ່ຄວນເກັບ ເພື່ອບໍ່ໃຫ້ມີຜົນກະທົບຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ. ສາມ, ສະເໜີໃຫ້ລັດຖະບານຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ ສຳຫຼວດເສັ້ນທາງສາຍຫຼັກຄືນທັງໝົດ ເພື່ອກຳນົດມາດຕະຖານເຕັກນິກ, ປັບປຸງໂຄງສ້າງທາງໃຫ້ຖືກຕ້ອງ ໂດຍເລັ່ງໃສ່ການນຳໃຊ້ວັດສະດຸກໍ່ສ້າງທີ່ພວກເຮົາສາມາດຜະລິດໄດ້ ແລະ ສະໜອງຢູ່ພາຍໃນໃຫ້ຫຼາຍຂຶ້ນ ເພື່ອເປັນການສົ່ງເສີມການຜະລິດພາຍໃນ, ທົດແທນການນຳເຂົ້າ ແລະ ຫຼຸດຜ່ອນການນຳເຂົ້າຢາງໝາກຕອຍຈຳນວນຫຼວງຫຼາຍ. ການກໍ່ສ້າງທາງ ແລະ ແຄມແມ່ນ້ຳ ກໍຕ້ອງໄດ້ທົບທວນການອອກແບບໃຫ້ເໝາະສົມ, ຄົ້ນຄວ້າ ແລະ ນຳໃຊ້ວັດສະດຸພາຍໃນໃຫ້ຫຼາຍຂຶ້ນ, ໃຫ້ທົບທວນຄວາມຈຳເປັນການນຳໃຊ້ຕາໜ່າງຫີນ ເພື່ອຮັບປະກັນບໍ່ໃຫ້ມູນຄ່າກໍ່ສ້າງສູງເກີນກວ່າຄວາມຈຳເປັນ. ສີ່, ບານພິຈາລະນາຢ່າງຖີ່ຖ້ວນຕໍ່ໂຄງການກໍ່ສ້າງກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດຕາມການແບ່ງຂັ້ນຄຸ້ມຄອງ. ເຫັນວ່າມີຈຳນວນຫຼາຍ ແລະ ແຫຼ່ງທຶນຈາກການນຳໃຊ້ງົບປະມານຂອງລັດໃນແຕ່ລະປີ. ຖ້າຈະປະຕິບັດນະໂຍບາຍໃໝ່ ຕ້ອງໄດ້ຄົ້ນຄວ້າຢ່າງຖີ່ຖ້ວນ, ກຳນົດກົນໄກທີ່ແນ່ນອນ ເພື່ອບໍ່ໃຫ້ເກີດຊ່ອງວ່າງ ແລະ ທັງບໍ່ສ້າງຜົນກະທົບຮ້າຍແຮງຕໍ່ການຈັດເກັບລາຍຮັບປະຈຳແຕ່ລະປີຂອງລັດຖະບານ. ສຳລັບການໃຫ້ນະໂຍບາຍຕໍ່ການລົງທຶນການກໍ່ສ້າງເສັ້ນທາງດ້ວຍທຶນຂອງທຸລະກິດໃນຮູບແບບ BOT ຫຼື ຮູບແບບອື່ນ ຕາມທີ່ໄດ້ກຳນົດໄວ້ໃນມາດຕາ 11 ຂອງດຳລັດວ່າດ້ວຍການລົງທຶນຮ່ວມລະຫວ່າງພາກລັດ ແລະ ພາກເອກະຊົນ, ສະເໜີໃຫ້ພິຈາລະນາຫຼຸດຜ່ອນ ຫຼື ຍົກເວັ້ນການປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍຕາມແຕ່ລະກໍລະນີ. ຫ້າ, ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ການກວດກາ ການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກທີ່ຈະນຳເຂົ້າແລ້ວໄປນຳໃຊ້ໃນເປົ້າໝາຍອື່ນທີ່ບໍ່ຖືກຕ້ອງ. ພາຍຫຼັງໂຄງການກໍ່ສ້າງ ແລະ ສ້ອມແປງເສັ້ນທາງຈັດຕັ້ງປະຕິບັດສຳເລັດແລ້ວ, ຕ້ອງໄດ້ມີການສະຫຼຸບກວດກາການນຳເຂົ້າທັງໝົດ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍກຳນົດ. ຫົກ, ສຳລັບການນຳເຂົ້າ ແລະ ຊື້ວັດສະດຸກໍ່ສ້າງຢູ່ພາຍໃນຕ່າງໆ ແມ່ນໃຫ້ປະຕິບັດເສຍພາສີອາກອນຕາມກົດໝາຍ, ປະກອບເອກະສານເພື່ອຂໍເງິນຄືນບົນພື້ນຖານທີ່ປະຕິບັດຕາມນະໂຍບາຍນັ້ນ. ເຈັດ, ຕ້ອງມີມາດຕະການທີ່ເຂັ້ມງວດໃນການຄວບຄຸມຄຸນນະພາບ, ມາດຕະຖານເຕັກນິກການກໍ່ສ້າງ, ການສ້ອມແປງເສັ້ນທາງ, ເຂັ້ມງວດການຄຸ້ມຄອງ ແລະ ການກວດກາເສັ້ນທາງໃນການຂົນສົ່ງປະເພດລົດບັນທຸກ, ນ້ຳໜັກຂອງລົດບັນທຸກ ແລະ ມີຄວາມພ້ອມຮອບດ້ານໃນການປະຕິບັດມາດຕະການທີ່ເຂັ້ມງວດເດັດຂາດຕໍ່ຜູ້ບັນທຸກນ້ຳໜັກເກີນ. ແປດ, ລັດຖະບານພິຈາລະນາແບ່ງຄວາມຮັບຜິດຊອບໃຫ້ປົກຄອງທ້ອງຖິ່ນກວດກາ, ພ້ອມທັງມີກົນໄກປະສານງານຂອງຂະແໜງການດຽວກັນ ຫຼື ຂະແໜງການທີ່ກ່ຽວຂ້ອງລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ. ນ້ຳດື່ມຫົວເສືອຄືເປັນຝາສີແດງ? ເພາະນ້ຳດື່ມຫົວເສືອແຈກໂຊກໃຫຍ່ກ້ອງຝາສີແດງ. ພຽງສົ່ງລະຫັດກ້ອງຝາແປດຕົວເລກໄປທີ່ Facebook Messenger Page Tiger Head ແຈກລາງວັນທຸກໆມື້ຜ່ານລະບົບ Messenger ແລະ ຍັງລຸ້ນລາງວັນໃຫຍ່ປະຈຳອາທິດ ແລະ ປະຈຳເດືອນ ລວມມູນຄ່າລາງວັນຫຼາຍກວ່າ 4 ຕື້ກີບ.